ບິ່ງດູ ໄດ້ສ່ຳນີ້ນະ ຮະ ປາ ມີແຕ່ໃບໄມ້. ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງນ້ອງທົງກະຢູ່ປ່າພີ່ນ້ອງ ພໍ່ແມ່ພີ່ນ້ອງ ມາເກັບດັກແດ້ເນາະ ພໍ່ແມ່ພີ່ນ້ອງເນາະ. ເຫັນທັງນ້ອງລາຕີ ແລ້ວກະນ້ອງແຫຼ້ ທັງແມ່ເຖົ້າຢູ່ເຕົາຖ່ານ ລາວກະມາຫາເກັບດັກແດ້ແຖວນີ້ເນາະ. ພໍດີທາງນ້ອງທົງກະເລີຍມາລອງເກັບເບິ່ງເນາະ ວ່າຊິໄດ້ຫຼືບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ກະໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະມາກັບນ້ອງໆເນາະ ພໍ່ແມ່ພີ່ນ້ອງເນາະ. ນ້ອງລິນ ນ້ອງວັນດີ ນ້ອງລານ້ອຍ ນ້ອງທິງໂທຍເນາະ. ໂອ້ ຈັກເພິ່ນໄປທາງໃດແລ້ວເນາະ. ດຽວຍ່າງເຂົ້າໄປໃນກ່ອນເນາະ ພໍ່ແມ່ພີ່ນ້ອງ. ໂຕ ໂອ້ ປ່າແຖວນີ້ເພິ່ນຖາງເນາະ ເພິ່ນຖາງແປນໝົດເລີຍ. ດັກແດ້ກະອອກມາ ມາກິນຜັກຂີ້ເຫຼັກນີ້ເນາະ ພໍ່ແມ່ພີ່ນ້ອງເນາະ. ກິນຜັກຂີ້ເຫຼັກນີ້ແລ້ວກະເປັນດັກແດ້ເນາະ ບົ້ງມາກິນຜັກຂີ້ເຫຼັກຢູ່ໃນນີ້ແຫຼະ. ນ້ຳເກາະແຂ້ງເກາະຂາເບິດເລີຍ. ມື້ນີ້ກະມາເກັບດັກແດ້ເນາະ. ໂອ້ ໂອ້ ທິງໂທຍເພິ່ນກະຢູ່ພຸ້ນເນາະ. ເຫັນແລ້ວນ້ອງທິງໂທຍເພິ່ນ. ເອົ້າ ປາ ເດັກໆຢູ່ພີ້ເນາະ. ເອົ້າ ເອົ້າ ສະບາຍດີເດັກໆ. ສະບາຍດີ ສະບາຍດີ. ໃສ່ແລ້ວ ໄດ້ຫຼາຍບໍ່ດັກແດ້ນະ? ໃສ່ວັນດີ ເບິ່ງດູ ໃສ່ເບິ່ງດູ ໄດ້ສ່ຳນີ້ນະ ຮະ ປາ ມີແຕ່ໃບໄມ້ ໃບໄມ້ ເກັບໃບໄມ້ໃສ່ນຳເນາະ ມັນຕິດຕາມໃບໄມ້. ໃສ່ລະ ໝ່ອງໃດທີ່ມັນມີຫຼາຍນະ. ໂອ້ ມີແຕ່ໜາມເນາະແຖວນີ້. ດັກແດ້ມາເປັນແຖວໜາມນີ້ເນາະ. ບໍ່ຮູ້ເຂົາເກັບແຖວໃດເນາະ ຄືໄດ້ຫຼາຍແທ້. ທາງເອື້ອຍດວງລາວໄປເກັບເນາະ ມື້ນະ ມື້ວານນີ້ ລາວມາເກັບໄດ້ບັກຫຼາຍເນາະ. ໄປແລ້ວ ລາວເວົ້າວ່າ ລາວໄປເກັບຢູ່ແຖວບ້ານຮ້າງ. ເກັບແຖວບ້ານຮ້າງຫວາ? ແມ່ນ. ແຖວນີ້ບໍ່ຄ່ອຍມີປານໃດເນາະ ກະໜ້າຈະພໍໄດ້ຢູ່ ບໍ່ມີປານໃດກະພໍໄດ້ຢູ່. ໃສ່ລະ ໄດ້ຢູ່ບໍ່ຫຳ? ໜາມປັກຕີນ ໜາມປັກຊະແລ້ວໝໍຫຳ. ນີ້ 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 ບັກໃຫຍ່ໜຶ່ງນີ້. ເອົ້າ ນີ້ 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 ອັນນັ້ນຕົວສີດຳ ແດກໄດ້ຢູ່ ກິນໄດ້ຢູ່. ອັນນີ້ຫຳ ນັ້ນນະ. ອ່ະ ໂອເຄເນາະ ເຫັນອີກເລີຍ. ພີ່ໆ ວັນດີ ກິນໄດ້ບໍ່ຕົວນີ້ແບບນີ້? ກິນໄດ້ເບິດ. ໂອ້ໂຫ ໂອ້ ມັນສີດຳ. ເດ້ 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 ບໍ່ເຫັນວ່າຜູ້ ຜູ້ ບໍ່ໃຫ້ປາກໄປແຖວບ້ານຮ້າງປະ ມັນໄກໂພດ. ຫຳພັດຢາກໄປແຖວບ້ານຮ້າງພຸ້ນ. ມື້ໜ້າດຽວອ້າຍຊິໄປເລາະເບິ່ງກ່ອນ ຈັ່ງໄປເກັບ. ໄປຕອນນີ້ບໍ່ຮູ້ໝ່ອງມັນເຮັດແນວໃດ. ອັນນີ້ກໍຊິຄ່ຳແລ້ວ. ຂ້ຽວເກັບ ຂ້ຽວເກັບ ບໍ່ຕ້ອງຫຍອກກັນເດີ. ອ້າຍ ຍຸງ ຍຸງ ຍຸງ. ປ້າໄວ້ຫຍັງ? ຜ້າເດ້. ໄປ. ເດ້ ຍັງບໍ່ເບິດ. ຢ່າຖິ້ມຜ້າເດີເດັກໆເດີ. ແມ່ໃຫ້ເດີ ອີແມ່ພັດໄປຫາໜໍ່ໄມ້. ອີແມ່ໄປຫາໜໍ່ໄມ້ບໍ? ເບິດແລ້ວບໍ່ຈັກ. ໄປພຸ້ນ ໄປທາງໜ້າພຸ້ນ ໄປແຖວນັ້ນນະ ໄປເລາະເບິ່ງ ໄປເລາະເບິ່ງໃຫ້ເບິດ ໄປ. ເອົານ້ຳ ເອົານ້ຳອອກ. ເກັບໄວໆ ເກັບໄວໆ ດຽວຊິໄດ້ເມືອແລ້ວນີ້ ມັນຄ່ຳແລ້ວ. ມີຫຍັງຫາ? ນ້ຳປັກ. ນ້ຳປັກ. ໄປ ໄປບັດນີ້. ໄປ ເລາະ ເລາະ ເລາະເບິ່ງແຖວນັ້ນດູ. ໄປດີໆ. ອໍ ຍຸງເຕັມ ກິນເຕັມມືເລີຍນີ້ຍຸງນະ. ເດ້ ນີ້ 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 ອັນນີ້. ນ້ອງລາຕີວ່າຊິມາຕາມຫຼັງ. ຫາເບິ່ງດູ. ເຂົ້າປ່າມາຍຸງກິນເຕັມເລີຍເນາະມື. ແນ່ ປະຜ້າແລ້ວນີ້ນະ. ແນ່ ຫາມເອົາໄໝ? ໂອ້ ຫາມ ຢຸດກ່ອນ ເບິ່ງດູ. ເອົາ ຕັດຜົມເນາະ. ຍຸງກໍກິນຫົວເບິດແລ້ວ. ຕັດຜົມໃໝ່. ຖາມເອື້ອຍວ່າຫຼໍ່ບໍ່ດູຫາມ? ຫຼໍ່ບໍ່? ຫຼໍ່. ບໍ່. ກະຍ້ອງອ້າຍນະແມ່ດີ. ເລາະອອກບໍ່ນີ້ນະ ຮະ? ເລາະເບິ່ງດີໆດູ. ອ້າວ ມັນເລາະອອກ. ໂອ້ ເດັກແດ້ບໍ່ຄ່ອຍຫຼາຍເນາະ ພໍ່ແມ່ພີ່ນ້ອງ. ເດັກນ້ອຍກໍເລາະແຖວພີ້. ເປັນຫຍັງຫາມ? ຫຶ? ຍຸງຂົບບໍ່ຫາມ? ຍຸງຫຼາຍອີ່ຫຼີນີ້. ບໍ່ໄຫວ ບໍ່ໄຫວ. ຕອມເຕັມຫົວໄປເລີຍນີ້. ນ້ອງແລເພິ່ນປົບເນາະ ຍຸງຫຼາຍເພິ່ນວ່າ ປົບເມືອມື້ເຊົ້ານີ້. ຕ້ອງຫາຕາມພື້ນໄມ້ເນາະ ແຕ່ວ່າເຫັນແຕ່ໃບໄມ້ຫ້ຽນເນາະ ແຕ່ບໍ່ເຫັນດັກແດ້ ຫຼືບົ້ງອີ່ຫຍັງກໍບໍ່ເຫັນເລີຍແຖວນີ້. ບາຍຫາມເປັນຫຍັງ? ພາກັນເລາະໄປທາງໃດນະ? ໂອ້ ດຽວມາເລາະເບິ່ງໝາກມ່ວງເນາະ. ອັນນີ້ກໍກົກໝາກມ່ວງນີ້ ກົກໃຫຍ່ເຕີບ. ຮະ ດຽວເລາະເກັບດັກແດ້ຈັກໜ້ອຍກ່ອນເນາະ ຈັ່ງພານ້ອງໆເພິ່ນເມືອ ພໍ່ແມ່ພີ່ນ້ອງເອີຍ. ພໍດີມີຍຸງຫຼາຍເນາະ ນ້ອງໆເພິ່ນຢູ່ບໍ່ໄດ້. ພີ້ ພີ້ ພີ້. ໂອ້ ຫຼາຍຢູ່ເນາະ ກໍມີຢູ່ເນາະ ດັກແດ້ນີ້ ແຕ່ກໍໝ່ອງມີກໍຫຼາຍເນາະ ໝ່ອງທີ່ມັນບໍ່ມີກໍດ້າມໂຕສອງໂຕນີ້. ບໍ່ມີ ບໍ່ເຫັນແຫຼະ. ໂອ້ຍ ຍຸງຂົບມື. ດຽວສ່ອງເບິ່ງໃນພື້ນເດ້. ໂອ້ຍ ຢູ່ພີ້ນີ້ ອັນນີ້ດີ. ຍຸງຂົບບໍ່ໄຫວລະ. ດຽວມາແວ່ເກັບໝາກມ່ວງກ່ອນບາດນີ້. ປາ ນີ້ດີ ໝາກມ່ວງນີ້ດີ. ງົວກິນຫຼາຍເນາະ ເພາະວ່າບໍ່ມີຄົນເກັບເລີຍ ພໍ່ແມ່ພີ່ນ້ອງ ເພາະວ່າເຂົາບໍ່ກິນເນາະ ໝາກມ່ວງມັນ ປີນີ້ມັນຫຼາຍແຮງ ບໍ່ມີໃຜກິນຮອດໝາກມ່ວງເລີຍປີນີ້. ຕະ ບໍ່ມີໃຜຊື້ເນາະ ຕອນປີນັ້ນນະ ລາຄາແພງເນາະ ພໍ່ແມ່ພີ່ນ້ອງ ເຂົາຊື້ເຕັມເລີຍເນາະ ຕອນປີນະ ມີແຕ່ຜູ້ເຂົາຢາກໄດ້ໝາກມ່ວງ ເຂົາເກັບໄປຂາຍ ແຕ່ປີນີ້ບໍ່ມີໃຜຢາກຊື້ໝາກມ່ວງເລີຍ. ພີ້ ເຫັນເທື່ອລະໝ່ອງ ເດັກແດ່ກໍໄດ້. ອັນນີ້ມີໂຕດຽວເນາະ ໝ່ອງນີ້. ຕະ ໂອ້ ໝາກມ່ວງຫຼົ່ນໄປແລ້ວ ຈຶ່ງມາເກັບເອົາເນາະ. ດຽວຫາເລາະເກັບເດັກແດ່ກ່ອນ. ຕະ ຍຸງກໍຫຼາຍ. ນ້ອງໆເພິ່ນກໍຈັກເລາະໄປທາງໃດລະ. ທາງນ້ອງທົງກໍມາເລາະທາງນີ້ແຫຼະ. ເດັກແດ່ກໍມີບໍ່ຄ່ອຍຫຼາຍປານໃດເນາະ ເພິ່ນມາເກັບເອົາເບິດແລ້ວບໍ່ ຫຼືວ່າຈັ່ງໃດເນາະ. ທາງແມ່ເຖົ້າເນາະ ລາວມັກມາແບບຕັດຟືນທາງນີ້ເນາະ ພໍ່ແມ່ພີ່ນ້ອງ. ລາວມັກມາຕັດຟືນທາງນີ້ ແລ້ວກໍລາວເຫັນເດັກແດ່ເນາະ ພໍ່ແມ່ພີ່ນ້ອງເນາະ ກໍເລີຍພາກັນມາຫາເລາະ. ຂະໜາດຢູ່ແຖວເຮືອນນ້ອງທົງກໍມີເນາະ ແຕ່ວ່າປີນີ້ບໍ່ມີຊ້ຳ ພໍ່ແມ່ພີ່ນ້ອງ ບໍ່ມີເລີຍປີນີ້ເນາະ. ເດັກແດ່ປີນີ້ແຖວເຮືອນນ້ອງທົງບໍ່ມີເລີຍ ຈັກຢູ່ແຖວໃດເນາະ. ມັນກໍເປັນບາງຈຸດເນາະ ພໍ່ແມ່ພີ່ນ້ອງ ຖ້າວ່າບໍ່ມີປີນີ້ກໍປີໜ້າມີເນາະ ອາດຈະເປັນແບບນັ້ນກໍໄດ້ເນາະ. ບາງໝ່ອງມັນກໍແບບເປັນ ບາງໝ່ອງກໍບໍ່ເປັນເນາະ. ບາງທີກໍໝ່ອງດຽວນະເປັນເບິດປີເນາະ ເປັນຕະຫຼອດ ແຕ່ວ່າຍ້າຍໝ່ອງເປັນເນາະ. ອັນນີ້ຍ້າຍໝ່ອງເປັນຕະຫຼອດ. ປີແລ້ວນີ້ຢູ່ແຈພຸ້ນເນາະ ປີນີ້ເພິ່ນຢູ່ແຈນີ້. ໂອ້ ຍຸງກິນ ຢູ່ບໍ່ໄດ້ດົນເນາະ ຍຸງກິນ ພໍ່ແມ່ພີ່ນ້ອງ. ຫາເລາະໄດ້ແປັບດຽວ ນ້ອງໆເພິ່ນກໍອອກນອກແລ້ວເນາະ ເພິ່ນບໍ່ໄຫວ ຍຸງກິນ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກໍເລີ່ມບໍ່ໄຫວແລ້ວ ຍຸງກິນນີ້ນະ. ຕະ ຍັງບໍ່ເປັນເດັກແດ່ຫຼາຍເນາະ. ນີ້ ເຫັນດ້າມໂຕເນາະ ນີ້ ນ້ອງໆເພິ່ນກໍອອກໄປທາງພຸ້ນແຫຼະ. ດຽວເອີ້ນນ້ອງໆເພິ່ນມາກ່ອນເນາະ ແປັບໜຶ່ງ. ໂອເຄເນາະ ມາເລາະເບິ່ງແຖວນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຍຸງຫຼາຍອີ່ຫຼີ ພໍ່ແມ່ພີ່ນ້ອງ. ຕະ ບໍ່ໄຫວ ເຂົ້າປ່າບໍ່ໄດ້ແລ້ວ. ຊິພານ້ອງອອກແລ້ວບາດນີ້ ຍຸງກິນເນາະ ຄັນມື ມືເປັນຕຸ່ມໝົດເລີຍນີ້. ມາເລາະລອບນອກໆກ່ອນ ມາເລາະເບິ່ງລອບນອກເນາະ ວ່າຊິມີຢູ່ບໍ່ແຖວນີ້. ຂີ່ລົດຈັກມາມື້ນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ລົດກໍຈອດໄວ້ນອກພຸ້ນແຫຼະ. ວ້າ ມີໂຕເປັນແມງກະເບືອກໍມີເນາະ ໂຕທີ່ເປັນເດັກແດ່ກ່ອນກໍເປັນແມງກະເບືອເນາະ. ສາຍເຂົ້າ. ໂອເຄເນາະ ມື້ກີ້ນີ້ນ້ອງລາຕີເພິ່ນໂທມາ ຢາກມາຫາເກັບດັກແດ້ ເພິ່ນບໍ່ມີໝູ່ເພິ່ນວ່າ. ທາງນ້ອງທົງກໍຊິລໍເກັບເປັນໝູ່ນ້ອງລາຕີເພິ່ນກ່ອນເນາະ ຈັກໜ້ອຍຈັ່ງເມືອ. ນ້ອງໆເພິ່ນກໍໃຫ້ໄປນັ່ງຖ້າຢູ່ນອກ ເພາະວ່າຍຸງຫຼາຍເນາະ. ອາຫາມ ເຂົ້າໄປໃນປ່າແຮງມີຍຸງຫຼາຍ. ຕະ ຈົນບໍ່ໄຫວເບິດແລ້ວ ມັນຂົບກິນຄໍກິນໄປເບິດແລ້ວນີ້ ແຂ້ງຂາ. ຕະ ເອົາ ເລາະໄປທາງໃດຕໍ່ບັດນີ້ເດັກໆ? ເປັນໃດນ້ອງລິນ ຍຸງກິນຫຼາຍບໍ່? ຫຼາຍຢູ່. ນ້ອງລິນເພິ່ນຢ້ານບົ້ງ. ໄປ ຫາມ ປືດເບິ່ງດູແຖວນີ້ນະ ໜ້າຈະມີນີ້. ປືດເບິ່ງແຖວຕ່ຳໆເນາະຫະ ວັນດີ ມີບໍ່? ມີບໍ່ຫາມ? ແມ່ນ ບໍ່ມີ. ມາຄືບໍ່ເກັບບົ້ງມາອົບໄວ້ຊະ? ເກັບບົ້ງມາອົບໄວ້. ໂອເຄເນາະ ດຽວທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ກະຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ຕົ້ນໆຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປແລ້ວເນາະ. ສະບາຍດີເດີເດັກໆ. ສະບາຍດີ ສະບາຍດີ ສະບາຍດີ. ໂອເຄເນາະ ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.